ຮາໂລ ຮາ ສະບາຍດີ. ມື້ນີ້ຈະມາເວົ້າເລື່ອງຄ່າດອງຂອງຜູ້ຍິງລາວເນາະ, ຜູ້ຍິງລາວໂດຍທົ່ວໄປ, ແຕ່ກໍບໍ່ເວົ້າຫຼອກ ສະເພາະຂ້ອຍ, ຂ້ອຍກໍເປັນຜູ້ຍິງລາວຫັ້ນນະ, ກໍເລີຍວ່າຜູ້ຍິງລາວແມ່ນຂ້ອຍຊະ, ຄ່າດອງຂ້ອຍ. ມາເບິ່ງເດີແຊງເດີ, ອັນນີ້ເວົ້າຫາແຟນ, ມຶງເບິ່ງຄ່າດອງກູ, ເອີຍ ເວົ້າບໍ່ສຸພາບ, ຄ່າດອງຂ້ອຍເນາະ ແມ່ນຕົກຢູ່ 35 ລ້ານແມ່ນບໍ່? ເທົ່າທີ່ລົມກັນໄວ້ 35 ລ້ານ, ແລ້ວຂ້ອຍຕ້ອງໄດ້ຢູ່ນຳເຈົ້າອີກປະມານ 50 ປີ. ເອົາ 35 ລ້ານມາຫານໃຫ້ 50 ປີ ເທົ່າກັບ 700,000 ຕໍ່ປີ. ມາ 700,000 ຕໍ່ປີ ແລ້ວມາຫານໃຫ້ປີໜຶ່ງມີ 365 ວັນ 65 ແທ່ນ ສຽງເອຟເຟັກກູເອງ ໃຊ້ບໍ່ເປັນເທື່ອ. ມື້ໜຶ່ງຕົກຢູ່ 1,917 ກີບ ຫຼືວ່າຖ້າທຽບເງິນໄທກໍປະມານ 3 ບາດ 4 ບາດ ມັ້ງ ມັ້ງ ມັ້ງ. ຄວາມວ່າຖືກ 1,917 ກີບ, ຢ້ຳອີກຄັ້ງ ມັນໄຂເຄື່ອງລະ 1,917 ກີບ. ສາມາດເຮັດຫຍັງໄດ້ແດ່? ໂອ້ຍ ສາລະພັດຢ່າງເນາະ, ນວດໃຫ້ມຶງເວລາມຶງມາວຽກເມື່ອຍໆ, ແຖມພ້ອມມຶງຍັງຊິມາປ້ອນນົມອີກ. ເຮີ້ຍ ບໍ່ແມ່ນລະ ຄືວ່າເນາະ ຄຸ້ມເນາະ. ແຕ່ມາຖ້າໄລ່ເນາະ, ຖ້າເຈົ້າໄປນອນນຳສາວຮ້ານ ເຂົາວ່າ ມື້ໜຶ່ງ 50,000 ຊີ້ ຍັງບໍ່ໄລ່ຄ່າບ້ານພັກອີກເນາະ, ເອົາມາຄູນໃຫ້ 365 ວັນນີ້ 18 ລ້ານ, 18 ລ້ານ ເອົາມາຄູນເອົາສອງຊະ. 2 ປີໜຶ່ງກໍໝົດແລ້ວ. ເບິ່ງແມ ຄົບກັບຂ້ອຍ ແຕ່ງກັບຂ້ອຍ 50 ປີ ດ້ວຍເງິນແຕ່ 35 ລ້ານ, ຂ້ອຍວ່າມັນຄຸ້ມ. ເຈົ້າຄິດເບິ່ງເດີ ເກັບໄປຄິດເອົາ. ຊິຮີບມາແຕ່ງລະບໍ່ມາ ຄຸ້ມສ່ຳໃດ? ບອກແມ່ເຈົ້າເດ້. ມື້ນີ້ກະຂໍຈົບຄລິບແຕ່ພຽງເທົ່ານີ້ເນາະ. ນີ້ແມ່ນລາຄາ ອັນເວົ້າໂດຍລວມໆ ຄ່າວໆ ຂອງຄ່າດອງຂອງຂ້າພະເຈົ້າເອງ, ແຕ່ວ່າຜູ້ອື່ນກໍບໍ່ຮູ້ເນາະ ຫຼືວ່າອາດຈະໜ້ອຍກວ່ານີ້ ຫຼືອາດຈະຫຼາຍກວ່ານີ້. ແຕ່ກະຢາກບອກໄວ້ຄ່າວໆ ບໍ່ມີຜ່ອນເດີ ບໍ່ມີຜ່ອນຄ່າດອງ ເວົ້າໄວ້ກ່ອນ, ຈ່າຍສົດ ຈ່າຍບາດດຽວ ຄຸ້ມຕະຫຼອດ 50 ປີເນາະ. ບາຍບາຍ.